ສະບາຍດີທຸກທ່ານເນາະ ສະບາຍດີທຸກຄົນ. ມື້ນີ້ເຮົາມາເປີດຄລິບຢູ່ທີ່ເຂດບ້ານຂຸນຕາທຸກຄົນ. ໂອ້ ເລີກວຽກ ວ່າຊິເລີກແຕ່ 5 ໂມງເຄິ່ງພຸ້ນແຫຼະທຸກຄົນເອີຍ. ຄາວຽກ ວ່າຊິໄປຖ່າຍເຂດໃນເມືອງແບບຊ່ວງວັນຊາດນີ້ນະ ຕົ້ນສວຍເພິ່ນປະດັບປະດາຫຼາຍ ຫຼາຍຈຸດຫຼາຍບ່ອນເນາະ. ດຽວເຮົາພາທຸກທ່ານເບິ່ງໄປທາງໜ້ານີ້ທຸກຄົນ ເຂດຊ້າງສາມຫົວລົງໄປໃສ່ຖະໜົນເສດຖາທິລາດເນາະ ເຂົ້າໄປເຂດປະຕູໄຊ. ໃນແລງຂອງມື້ນີ້ຈະເປັນຈັ່ງໃດບັນຍາກາດເນາະ ພາບັນດາທ່ານລອບເບິ່ງ. ນີ້ໄປທາງໜ້ານີ້. ໂອ້ ນີ້ຈະລາຈອນ ໂອ້ ເລາະລົງໄປໃນພຸ້ນເລີຍທຸກຄົນ ເຂົ້າໄປເຂດໃນເມືອງເລີຍ. ເຂດນີ້ເຂດຊ້າງສາມຫົວເນາະ ເຮົາຈະຜ່ານເຂົ້າໄປເລາະເຂດເມືອງຈັນທະບູລີ ສອດໃສ່ເຂດເມືອງໄຊເສດຖາ. ຕອນນີ້ປະມານ 7 ໂມງທຸກຄົນ 7 ໂມງແລງ. ເສັ້ນທາງໃນເມືອງນີ້ ຫຼາຍຈຸດຫຼາຍບ່ອນແມ່ນເພິ່ນມີການແຕ້ມເສັ້ນທາງຈະລາຈອນຄືນໃໝ່ຫຼາຍຈຸດຫຼາຍບ່ອນເລີຍ. ໂອ້ ລ້ຽວໄປທາງນັ້ນບໍ່ໄດ້ເດ້ ບັດແຕ່ຕໍ່ໄປນະທຸກຄົນເອີຍ. ເພິ່ນມີປ້າຍຫ້າມຢູ່ນະ ແຕ່ກ່ອນນັ້ນລ້ຽວໄດ້ ຕອນນີ້ເພິ່ນຍັງບໍ່ທັນປະຕິບັດແບບຈິງຈັງເທື່ອ. ຕອນນີ້ລອງລົງແບບດຽວໃຫ້ ເພື່ອຄວາມຊິນເຄີຍໃຫ້ບັນດາທ່ານຫຼາຍຄົນເນາະ ບາງຄົນບາງທ່ານນີ້ຕ້ອງໄດ້ເບິ່ງລະອຽດເດ້ທຸກຄົນເອີຍ ເພິ່ນມີການປັບປ່ຽນທິດທາງການສັນຈອນນະ. ອັນນີ້ເປັນບັນຍາກາດໃນຍາມກາງຄືນເນາະ ຊ່ວງໃກ້ວັນຊາດທຸກຄົນ ວັນທີ 2 ທັນວາເນາະ ວັນຄົບຮອບ 50 ປີ ວັນສະຖາປະນາ ສປປ ລາວ 1975 ຫາ 2025 ນີ້. ລົດຕິດ. ເຂດແຄມຂອງອັນນີ້. ໂອ້ ລົດຄັນນີ້. ລົດຫຼູ. ນີ້ວົງວຽນນີ້ຍັງບໍ່ແລ້ວນີ້ ວົງວຽນນີ້. ເອົາ ລ້ຽວວົງວຽນນີ້ສອດໄປທາງອັນນ່າ ຖະໜົນພຸ້ນເນາະ. ໂອ້ຍ ເຈືອກ ສອດເຂົ້າໄປໃນພຸ້ນ. ເຂດຕະຫຼາດກາງຄືນນະ. ລົດມາທາງນີ້. ເຈົ້າຂາຍເຄື່ອງຂາຍຂອງຢູ່ຂອງກິນຕາມນີ້. ແດງເພິ່ນຍັງບໍ່ໄດ້ໃສ່ເທື່ອເນາະ. ໂຢ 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 ໂອ້ ນີ້ເພິ່ນໃສ່ທຸງ ທຸງຊາດລາວ ທຸງພັກປະຊາຊົນປະຕິວັດລາວ ປະດັບປະດາເຂົ້າໄປຮອດນີ້ ເຂດຊ້າງສາມຫົວໝົດຕິນີ້. ນີ້ໃສ່ທຸງຢູ່ທາງເທິງນີ້ເນາະ. ຊ່ວງວັນຊາດທຸກຄົນ. ໃຈກາງນະຄອນຫຼວງວຽງຈັນ. ໂອ້ ແຕ່ກ່ອນນີ້ ຕໍ່ໄປນີ້ມັນລ່ອງອັນນັ້ນຕິນີ້ ເຮົາເຫັນລົດສອດນັ້ນ ຄືວ່າລົດຂຶ້ນມາ. ນີ້ ອັນນີ້ລ່ອງຂຶ້ນ BRT ລ່ອງລົງ ເບິ່ງນີ້ BRT ກັບລົດທົ່ວໄປສວນທາງດຽວ. BRT ຈະລົງໄດ້ ບໍ່ແມ່ນລົງ ຂຶ້ນ ທຸກຄົນ ໄປທາງໜ້າເຮົານີ້ຂຶ້ນເມືອ. BRT ຂຶ້ນເມືອໄດ້ ລົດທົ່ວໄປຂຶ້ນບໍ່ໄດ້ ລົດທົ່ວໄປຈະລ່ອງລົງມາທາງຫຼັງເຮົາ. ໃຫ້ເຮົາເບິ່ງລູກສອນນີ້ເນາະ ເພິ່ນແຕ້ມຢູ່ນີ້ນະ ນີ້ແຕ້ມຢູ່ນີ້ ນີ້ເຫັນບໍ່? ນີ້ລົດທົ່ວໄປລ່ອງຂຶ້ນທາງນັ້ນ ລ່ອງລົງລູກສອນ BRT ລະຂຶ້ນທາງນັ້ນໄດ້ ເຮັດສວນທາງດຽວ. BRT ລ່ອງຂຶ້ນ ລົດທົ່ວໄປລ່ອງລົງ. ຕໍ່ໄປເນາະ ເພິ່ນຍັງບໍ່ທັນປະຕິບັດເທື່ອ ແຕ່ວ່າເພິ່ນແຈ້ງການອອກມາແລ້ວແຫຼະ. ໂອ້ ທາງເທິງເພິ່ນໃສ່ທຸງງາມເນາະ. ໂອ້ ນີ້ມີໄຟແດງເດ້ ແຕ່ວ່າລົດບໍ່ມາ ບໍ່ຫຼາຍ ໄປໄດ້ຢູ່. ມັນໃສ່ໄຟແດງແລ້ວ ເຂດສວນນ້ຳພຸນີ້ມີໄຟແດງ ແລ້ວກໍຢູ່ທາງໜ້າມີອີກບ່ອນໜຶ່ງເພິ່ນໃສ່ໃໝ່ນະ. ໂອ້ ເພິ່ນໃສ່ທຸງແບບນີ້ເນາະ. ວຽງຈັນຍາມຄ່ຳຄືນ. ເຮົາຈະກ່ຽວໄປເຂດປະຕູໄຊ ຫຼືວ່າລົງໄປທາງອັນນັ້ນພຸ້ນກ່ອນວະ. ນີ້ມີໄຟແດງແລ້ວເດ້ ລົດບໍ່ມານີ້ຄ່ອຍໄປໄດ້ຢູ່. ໂອ້ ນີ້ເພິ່ນໃສ່ທຸງຍາວລົງໄປເນາະ. ປະດັບປະດາຕົວເມືອງຊ່ວງວັນຊາດ ຖະໜົນເສດຖາທິລາດ. ໂອ້ ຕໍ່ໄປລົດທົ່ວໄປຈະລ່ອງລົງມາໄດ້ BRT ລ່ອງຂຶ້ນເບື້ອງເຮົາໄປນີ້ ຕໍ່ໄປໃນທາງໜ້າເພິ່ນອີກບໍ່ດົນນັ້ນແຫຼະ 2026 ນີ້ແຫຼະ ເພິ່ນຈະປະຕິບັດນະ ອີກບໍ່ດົນນັ້ນແຫຼະເນາະ. ເພິ່ນແຕ້ມທາງແລ້ວຫຍັງຕ່າງໆ ເພິ່ນກໍຈະ BRT ພ້ອມທຸກຢ່າງແລ້ວ ເພິ່ນກໍໜ້າກໍຈະມີການເປີດແບບຕາມແຈ້ງການເພິ່ນຫັ້ນ. ນີ້ເຂດຫໍຫຼັກເມືອງ ຢູ່ທາງເບື້ອງອັນນັ້ນເຮົາ. ທາງໜ້າເປັນວັດສີເມືອງ. ເຮົາຈະໄປລ້ຽວທາງສວນວັດສີເມືອງ ລ້ຽວລົງທາງເບື້ອງນັ້ນເນາະ ສອດໃສ່ອັນນ່າເຂດຖະໜົນພູວຽງ. ໂອ້ ມື້ນີ້ເຂົາເຈົ້າຂາຍເຫຼັກ. ເຂົ້າຫ້ອງນີ້ຫວາ? ເຂົ້າຫ້ອງນີ້ຊະເນາະ. ດຽວກັບລະ ເຂົາເຈົ້າກຳລັງຈະແຕ້ມທາງເດ້. ແຕ້ມກາງຄືນນີ້ລົດບໍ່ຫຼາຍເນາະ. ອັນນັ້ນຮ້ານຄ້າສີເມືອງ. ເຮົາຂ້າມໄປທາງໜ້າເຮົານີ້. ລົດຍັງມາຫຼາຍ. ເບື້ອງລົດມານີ້ມາແຕ່ທາງຖະໜົນທ່າເດື່ອເນາະ. ໂອ້ ລົດມາຫຼາຍ. ເຂົ້ານີ້ສອດໃສ່ຖະໜົນຄູວຽງ. ໂອ້ ຕັນວະຮອບນີ້ ມີແຍກໄປຕິບໍ? ໂອ້ ຕັນເດ້ຮອບນີ້. ເອົາຕົວນີ້ສອດໃສ່ທາງນັ້ນພຸ້ນກໍໄດ້. ອໍ ຜູ້ສາວ ຜູ້ສາວນັກສຶກສາ. ທາງໜ້ານີ້ສອດໃສ່ຖະໜົນຄູວຽງ. ລ້ຽວລົງ ລ້ຽວຂວາລົງໄປ ສອດທາງປະຕູໄຊເນາະ. ໂອ້ ນັ້ນເຂົາເຈົ້າໃສ່ໄຟງາມເວີຍ ແລ່ນລຶບໆໆຢູ່. ໃສ່ໄຟ ໃສ່ໄຟງາມເອີຍ ຮຸ່ງຈົນເທືອນ. ວຽງຈັນຍາມຄ່ຳຄືນ. ຈົ້າເຮັດບູດນີ້. ໄຟຮຸ່ງເຈື່ອນເທືອນເລີຍ. ຈະໄປສອດໃສ່ທາງປະຕູໄຊ. ໂອ້ ໄຟຂຽວ ໄຟແດງ ໄຟແດງ ໄປທາງນີ້ຊະ ຄ້ານຈອດ. ເຂດຕະຫຼາດເຊົ້າ ອັນນີ້ຕະຫຼາດເຊົ້າ ຕະຫຼາດຂົວດິນ ເຂດນີ້ນະ. ໄປທັນຢູ່ບໍ່? ລ້ຽວໄຟກ່ອນ. ທັນແລ້ວ. ລົດຄັນນີ້ ຄ່ອຍນຳລົດຄັນນີ້ ຕຶບໆໆ ຄ່ອຍທາງນັ້ນ ໄປທາງປະຕູໄຊພຸ້ນ. ໂອ້ ເບື້ອງນັ້ນວັດທາດຝຸ່ນ. ໂອ້ ລົດຄັນນີ້ເນາະ ສີເຫຼືອງ. ໄປຊື້ ອັນນີ້ເຮົາຢູ່ຖະໜົນໜອງບອນນີ້ ໄປຊື້ສອດໃສ່ເຂດທາດຫຼວງພຸ້ນແຫຼະ. ຖ້າເຮົາລ້ຽວຂວາກໍໄປທາງຖະໜົນດົງປະລານ ລ້ຽວຊ້າຍກໍເຂົ້າໄປທາງຖະໜົນ ອັນນັ້ນ ຖະໜົນລ້ານຊ້າງ. ອັນນີ້ແຕ່ກ່ອນ ແຕ່ຕໍ່ໄປເຮົາຊິລ້ຽວທາງນີ້ໄດ້ບໍ່ນີ້ເນາະ? ເຮົາເບິ່ງເພິ່ນແຕ້ມເສັ້ນຈະລາຈອນນີ້ຄືໂຄ້ງໄປແບບນີ້ເນາະ. 30 ປາຍ 10 ປາຍ ໃກ້ຊິໄດ້ໄປລະ ເອີ ໄດ້ໄປລະ. ໝົດຕາລ້ຽວກໍໂອເຄ. ວຽງຈັນຍາມຄ່ຳຄືນ. ລົດອັນນີ້ດີໄວ້ດີ ລົດໃຫຍ່ດີເນາະ ປານອັນນ່າ ໃຫຍ່ກວ່າຣີໂວຊ້ຳ. ອໍ ຂຽວແລ້ວ ຂຽວແລ້ວ. ຮົາຈະເຂົ້າສູ່ຖະໜົນລ້ານຊ້າງ ໄປຊື້ເຂົ້າຖະໜົນຂຸນບູລົມ. ນີ້ເຮົາເຂົ້າມານີ້ປະຕູໄຊ ເບື້ອງຫຼັງເຮົາຈະເປັນສອດໃສ່ຫໍຄຳພຸ້ນເບື້ອງຫຼັງນະ. ອັນນີ້ບັນຍາກາດຢູ່ຖະໜົນລ້ານຊ້າງ. ໄປທາງໜ້າ. ໂອເຄ ນີ້ ໂອ້ ຄວາມພໍດີໄຟຂຽວ. ໂອ້ ຄົນມານັ່ງກິນ ນັ່ງຫຼິ້ນ ນັ່ງກິນອາຫານ. ນີ້ເພິ່ນຂຽນປ້າຍໃສ່ຫັ້ນທຸກຄົນ ຊົມເຊີຍວັນສະຖາປະນາ. ຊົມເຊີຍວັນສະຖາປະນາ ສປປ ລາວ ຄົບຮອບ 50 ປີຢ່າງສຸດໃຈ. ນັກຮຽນນັກສຶກສາ ເຂົາເຈົ້າມາຖ່າຍຮູບ ມາຫຼິ້ນມາທ່ຽວ. ໂຮງງານປະຕູໄຊ ເຮົາໄປໄວ້ລົດໃສເນາະ? ຝາກເລີຍບໍ່? ໂອ້ ໜາວນອນ. ໄປຝາກລົດກ່ອນທຸກຄົນ ຈຶ່ງຍ່າງ. ໂອ້ ເຂົາເຈົ້າຄືບໍ່ເປີດນ້ຳເນາະ? ໂອ້ ໜາວ ນຸ່ງເສື້ອສັ້ນ. ເລກກົງເຕີເທົ່າໃດວະ? 2117. ເທົ່າໃດ? 2117. ຈັກພັນ? 5,000. ໂອເຄ ໂອ້ ເພິ່ນຍັງບໍ່ເປີດນ້ຳພຸທຸກຄົນ ມາຍ່າງຫຼິ້ນເນາະ. ບັນຍາກາດຢູ່ສວນປະຕູໄຊ ວຽງຈັນບ້ານເຮົາ. ໂອ້ ເຂົາເຈົ້າມາຍ່າງຫຼິ້ນຍ່າງຫຍັງຫຼາຍ. ບັນຍາກາດສົດຢູ່ສວນປະຕູໄຊ. ໂອ້ ນັ້ນເພິ່ນໃສ່ຖົງຫັ້ນປະດັບປະດາ ສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີເນາະ 1975 ຫາ 2025 ນີ້. ໂອ້ ນີ້ເຫັນບໍ່ ງາມເລີຍທຸກຄົນ ເຫັນບໍ່? ອໍ ເພິ່ນໃສ່ຖົງແບບນີ້ ນີ້ເຂົາເຈົ້າມາຖ່າຍຮູບໃສ່ຫຍັງຫຼາຍເລີຍ. ໂອ້ ເພິ່ນບໍ່ໄດ້ເປີດນ້ຳພຸ. ໂອ້ ງາມທຸກຄົນ ນີ້ເພິ່ນໃສ່ທຸງຊາດແບບນີ້ ປຶບ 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 ປິ່ນ ປິ່ນ ນີ້ປະມານນີ້ ຖ່າຍຮູບກັນ. ຈະມາຖ່າຍຮູບຖ່າຍລ່ອງ. ໂອ້ ຖ້າເພິ່ນເປີດນ້ຳພຸຈັກໜ້ອຍນີ້ງາມເນາະ ແຕ່ວ່າອັນນີ້ເພິ່ນບໍ່ໄດ້ເປີດນ້ຳພຸເລີຍ ໜ້າຈະຈັກໜ້ອຍພຸ້ນບໍ. ເຈົ້າຍິງປະເທດຍີ່ປຸ່ນເພິ່ນມາຢ້ຽມຢາມລາວເຮົາ ເພິ່ນກໍຍ່າງມາທ່ຽວເນາະ ແລ້ວອອກປະຕູໄຊ ແລ້ວກໍຂຶ້ນເທິງພຸ້ນ. ເຈົ້າຍິງມັນຫຍັງ ເຈົ້າຍິງໄອໂກະ ແຫ່ງປະເທດຍີ່ປຸ່ນບໍ. ມັນຍ່າງເລາະແຖວນີ້ ເພິ່ນມາທ່ຽວມາຊົມເບິ່ງເນາະ. ເບິ່ງນັ້ນ ສຳນັກງານນາຍົກລັດຖະມົນຕີ. ໂອ້ ຈັກໜ້ອຍເພິ່ນໜ້າຈະເປີດບໍ ຫຼືຈັ່ງໃດ ລອງເບິ່ງ. ເຮົາຊິຍ່າງໄປພຸ້ນທຸກຄົນ ຍ່າງໄປສວນອາຊຽນພຸ້ນ. ພາທຸກຄົນມາຍ່າງເບິ່ງບັນຍາກາດໃນຍາມກາງຄືນ. ປະຕູໄຊວຽງຈັນ ຍາມຄ່ຳຄືນ. ໂອ້ ນີ້ເພິ່ນກໍໃສ່ທຸງຊາດແບບນີ້. ຖ້າເປີດນ້ຳພຸນີ້ງາມເລີຍແຫຼະນີ້. ບວກໃສ່ດຽວເນາະ. ໂອ້ ນີ້ເຂົາເຈົ້າກຳລັງທາສີຄືນຢູ່ເດ້ນີ້ ເຫັນບໍ່ນີ້? ນີ້ກຳລັງທາສີ. ທາສີ. ໂອ້ ນີ້ເພິ່ນໃສ່ໄຟໃສ່. ອໍ ບັນຍາກາດໃນຍາມກາງຄືນທຸກຄົນ ສວນປະຕູໄຊບ້ານເຮົາເນາະ. ພາຍ່າງເລາະເບິ່ງເລາະຊົມ. ນີ້ເພິ່ນເປີດນ້ຳພຸແລ້ວ. ໂອ້ ນີ້ ໂອ້ ກັບຄືນ ກັບຄືນບາດນີ້. ນີ້ງາມເລີຍບາດນີ້. ໂອ້ ດວງຈັນຟ້າ. ດຽວເຮົາຍ່າງໄປທາງນີ້ກ່ອນຊະ. ຍ່າງໄປທາງນີ້ແລ້ວຈຶ່ງກ່ຽວໄປຖະໜົນອາຊຽນພຸ້ນເນາະ. ກ່ຽວໄປສວນອາຊຽນແລ້ວຈຶ່ງກັບມາທາງຫຼັງເຮົານີ້ ກັບມາເບິ່ງບ່ອນນ້ຳພຸ. ນີ້ຄືບັນຍາກາດສົດໆ ພາທຸກທ່ານເລາະເບິ່ງເລາະຊົມ. ນີ້ປະຕູໄຊວຽງຈັນບ້ານເຮົາທຸກຄົນ. ໂອ້ ທາງນີ້ບໍ່ເຫັນ ທາງນີ້ເຫັນ. ນັກທ່ອງທ່ຽວມາໂມງນີ້ແຫຼະ ເພິ່ນເປີດນ້ຳພຸ. ເພິ່ນຈະພັກເນາະ ປະມານ 30 ນາທີ ຫຼືວ່າຊົ່ວໂມງໜຶ່ງບໍ ເພາະວ່າເພິ່ນເປີດເປັນສອງໄລຍະຫັ້ນນະ. ຕອນສວຍກໍເປີດ ແລ້ວກໍຕອນແລງກໍເປີດ ແຕ່ຕ້ອງໄດ້ພັກເຄື່ອງອັນສີດນ້ຳເພິ່ນນະເນາະ. ເພິ່ນຈະບໍ່ໄດ້ເປີດຢູ່ຕະຫຼອດຫັ້ນນະ. ມີການພັກມີຫຍັງປະມານນີ້ຮະ. ເປີດຕະຫຼອດແທ້ມັນກໍບໍ່ໄຫວເດ້ເນາະ ໝົດມື້ໝົດຄືນ. ບໍ່ແມ່ນໝົດຄືນເນາະ ຮອດ 8 9 ໂມງເພິ່ນກໍປິດແລ້ວ. ທາງໜ້າເຮົາ ຖະໜົນອາຊຽນທີ່ເຮົາຍ່າງ ເຮົາຖ່າຍມາເມື່ອກີ້. ບັນຍາກາດ ໂອ້ BRT ແລ່ນໄປຮະ. ເຫັນ BRT ແລ່ນ ລົດເມແລ່ນ. ນີ້ຄືບັນຍາກາດສົດໆເນາະທຸກຄົນ ຢູ່ສວນປະຕູໄຊວຽງຈັນ ໃຈກາງເມືອງຫຼວງຂອງລາວເຮົາ ໃນມື້ວັນທີ 21 ເດືອນ 11 2025. ຽງຈັນບ້ານເຮົາ ນີ້ ໂອ້ ບັນຍາກາດເນາະ. ໄປ ຍ່າງໄປທາງສວນອາຊຽນ ແລ້ວຈຶ່ງກ້ຽວລົງມາທາງເບື້ອງນັ້ນເນາະ. ທາງນັ້ນເຂົາເຈົ້າມາຂາຍເຄື່ອງຂາຍອັນນັ້ນຫຼາຍເດ້. ແຕ່ກ່ອນມີແຕ່ຮ້ານດຽວ ເປັນຮ້ານນັ້ນ ກາເຟຮະ. ແລ້ວຍາມນີ້ມີຫຼາຍຮ້ານແລ້ວເດ້. ເບິ່ງ ເຮົານັບເບິ່ງນີ້ເປັນ ໂອ້ ເກືອບຮອດ 10 ຮ້ານແລ້ວເນາະ. ກາຟອກຄາເຟ ກາຟອກກາເຟ ແມ່ນຫຍັງປະມານນີ້ນະ. ນີ້ຄືບັນຍາກາດແລງໆ ວຽງຈັນບ້ານເຮົາ. ເຮົາກໍມາອັບເດດຖ່າຍທຳໃຫ້ທຸກທ່ານໄດ້ເບິ່ງໄດ້ຊົມເລື້ອຍໆ. ໂອ້ ລົດບໍ່ມາລະ ຂ້າມທາງ ຂ້າມທາງ. ອິເຊີ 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 ອິເຊີ. ໂອ້ ນີ້ເພິ່ນກຳລັງຫົດນ້ຳ. ຜູ້ສາວມາຖ່າຍຮູບ ນີ້ເຈົ້າຫົດນ້ຳ ຈຶບໆໆໆ ຂ້າມໄປໄດ້ປະ? ນີ້ກໍໄດ້ເນາະ. ໂອ້ ນີ້ຫົດ ຕອນເປີດນ້ຳ ປຶບໆໆໆໃສ່. ໂອ້ ເປັນຮ້ານກາເຟເດ້ ນັ້ນນະ ຮ້ານກາເຟ ຮ້ານເຂົ້າຈີ່ ບໍ່ແມ່ນເຂົ້າຈີ່ ມັນຂະໜົມ ມັນປັງ ມັນຫຍັງປະມານນີ້ບໍ? ມັນກໍມີຄົນຊື້ຢູ່ເດ້ເນາະ. ບາງຄົນເຂົາເຈົ້າມາຖ່າຍຮູບຢູ່ ວິວເບື້ອງນີ້ກໍງາມຢູ່ ອີກວິວອີກດ້ານ. ວຽງຈັນບ້ານເຮົາ 2025. ສວນອາຊຽນ ບາງຮ້ານກໍປິດແລ້ວເນາະ. ບາງຮ້ານກໍຍັງເປີດຢູ່ ອັນນີ້ປິດເລີຍ. ສວນອາຊຽນ ອັນນີ້ເພິ່ນກໍໃສ່ທຸງຄືກັນນີ້ ໃສ່ທຸງຊາດ. ອັນນີ້ເປັນປ້າຍຊົມເຊີຍວັນສະຖາປະນາ ສປປ ລາວ ຄົບຮອບ 50 ປີຢ່າງສຸດໃຈ. 50 ປີລາວ ເພິ່ນເຮັດສະເຫຼີມສະຫຼອງ. ໂອ້ ເຮົາປິ່ນອັນນີ້ມາບໍ່ເຫັນເລີຍ ໜັງສືປິ່ນ. ເຮົາຕ້ອງໄດ້ປິ່ນກ້ອງມາເລີຍ ມັນຈຶ່ງໄດ້ເລີຍເນາະ. ເຮົາປິ່ນກ້ອງມາເລີຍຈຶ່ງໄດ້. ປິ່ນມານີ້ໜັງສືມັນປິ່ນ. ແບບໃດວະ? ແບບນີ້ ແບບນີ້ໜ້າຈະບໍ່ປິ່ນເນາະ. 50 ປີ ສປປ ລາວ ໂຕນີ້ໃຫຍ່. 50 ປີລາວ ເຂົາເຈົ້າເຮັດໃຫ້ມາຖ່າຍຮູບຖ່າຍຫຍັງນີ້ໄດ້ສະບາຍເລີຍ. ຢາງນະທາສີ ປິ່ນກ້ອງມາທາງນີ້ປຶບ ນີ້ກ້ອງໜ້າ ນີ້ໄດ້ຢູ່. ຈຶບ ນີ້ເປັນແບບນີ້. ໂອ້ ກ້ອງໜ້າບໍ່ໄດ້ ກ້ອງໜ້າໜັງສືມັນປິ່ນ ປີກໍປິ່ນ ປິ່ນລວມ. ທາງນີ້ເຂົາເຈົ້າກໍນັ່ງກິນອາຫອກອາຫານ. ນີ້ເຂົາເຈົ້ານັ່ງຊຸມແຊວ ກິນກາຟອກກາເຟ ຖ່າຍຮູບ ເຊລຟອກເຊລຟີໄປ ຖ່າຍຮູບຕົວນີ້ກ່ອນ. ອັນນີ້ເພິ່ນກໍອັນນັ້ນ ອັນນີ້ ນີ້ໃສ່ທຸງຊາດຄືດຽວອັນນີ້. ເຈົ້າມາຍ່າງມາແລ່ນ ນັ່ງຊິວໆກໍມີ. ເປັນສວນສາທາລະນະເນາະ. ນີ້ເພິ່ນກໍເຮັດເປັນບ່ອນນັ່ງບ່ອນຫຍັງຢູ່ນີ້ ສາມາດມາເລາະມາທ່ຽວມາຊົມມາອັນນັ້ນໄດ້ໃນຕອນແລງ ຕອນສວຍກໍໄດ້ຄືກັນ. ມາໄດ້. ເບື້ອງນັ້ນເປັນສຳນັກງານປົກຄອງນະຄອນຫຼວງວຽງຈັນເນາະ. ເພິ່ນກຳລັງເຮັດປະຕູເຂົ້າທາງນີ້ຢູ່ເດ້. ແຕ່ປັດຈຸບັນນີ້ເຂົ້າທາງເບື້ອງນັ້ນ ເບື້ອງຖະໜົນໜອງບອນ. ຕໍ່ໄປເພິ່ນຈະມາເຂົ້າດ້ານນີ້. ນີ້ແຫຼະທຸກຄົນ ໄປ ເຮົາຍ່າງກັບຄືນໄປທາງນັ້ນບັດນີ້. ກັບໄປທາງເບື້ອງນັ້ນ ເພິ່ນເປີດນ້ຳພຸພຸ້ນ. ໂອ້ ຄົນມາຫຼາຍຢູ່ເດ້. ມື້ນີ້ເປັນວັນສຸກ ມື້ນີ້ຕອນແລງວັນສຸກ. ບັນຍາກາດສົດໆ ພາບສົດໆ. ໂອ້ ລົດທ່ຽວຫຼາຍ ຕຶບໆໆ. ອັນນີ້ແມ່ນຫຍັງ ບ້ານ ນ້ຳຢູ່ແຈທາງພຸ້ນ. ໄປຕໍ່ ໄປຕໍ່. ໂອ້ ນີ້ໄອເດຍຮ້ານເຂົາເຈົ້າເປັນລົດເລີຍນີ້ ລົດແບບນີ້. ນີ້ເປັນຫົວມັນບໍ່? ອັນນັ້ນເປັນຫາງມັນບໍ່? ຄືລົດໄຟເລີຍເນາະ. ອັນນີ້ຫ້ອງນ້ຳ ອັນນີ້ຫ້ອງນ້ຳຍິງ ຫ້ອງນ້ຳຊາຍ. ໂຕນີ້ບໍ່ໄດ້ເສຍເງິນ ໂຕນີ້. ຖ້າເຮົາໄປໂຕອັນສົ້ນບ່ອນນັ້ນເພິ່ນໄດ້ເສຍ. ຜູ້ຍິງເຂົ້າໂຕນີ້ ຜູ້ຍິງ ຜູ້ຊາຍເຂົ້າໂຕນີ້. ຢູ່ບ້ານແມ່ເຮົາ. ໂອ້ ຮຸ່ງແຈ້ງດີເນາະ. ອັນນີ້ຫ້ອງນີ້ຈະເປີດດົນແລ້ວແຫຼະ. ໂຖລ້າງໜ້າຢູ່ນີ້ ຫ້ອງສຸຂາຢູ່ທາງນັ້ນ. ທາງນີ້ເປັນຫ້ອງນ້ຳຊາຍ ແຕ່ເພິ່ນ ອັນນີ້ເພິ່ນອັດເນີຍ. ນີ້ ອັນນີ້ເປັນໂຖສຳລັບຜູ້ຊາຍ. ນີ້ທຸກຄົນ ເຮົາເຂົ້າມາ ຫ້ອງນ້ຳສວນປະຕູໄຊ ສວນອາຊຽນຕົວນີ້ເນາະ. ປະມານນີ້ເລີຍທຸກຄົນເອີຍ. ຕັດຜົມໄປ ອອກໄປແລ້ວບັດນີ້ ໄປອັນບ່ອນເພິ່ນເປີດນ້ຳພຸພຸ້ນ ແລ້ວກໍສອດອອກໄປທາງນັ້ນ ແລ້ວກໍຊິກັບແລ້ວແຫຼະທຸກຄົນເອີຍ. ອີກມຸມໜຶ່ງຂອງປະຕູໄຊວຽງຈັນ. ນີ້ຄືສົດໆ ບັນຍາກາດສົດໆ. ນັກຮຽນເຂົາເຈົ້າມານັ່ງ. ນັກທ່ອງທ່ຽວບໍ່ເຫັນຫຼາຍເນາະ ບໍ່ຫຼາຍປານໃດ ສ່ວນຫຼາຍມີແຕ່ຄົນລາວເຮົານີ້. ນີ້ຂາຍນ້ຳ ຂາຍນັ້ນ ຂາຍນ້ຳ ຂາຍ ຍ່າງໄປເບິ່ງບ່ອນນັ້ນນ້ຳພຸ. ໂອ້ ລົດມາຫຼາຍ ຂ້າມທາງໄປທາງນັ້ນ. ຂ້າມໄປທາງນັ້ນ. ສົ່ງມາບອກ ສົ່ງໃຫ້ ສົ່ງສັນຍານຄວາມໝາຍ ເປີດປະຕູຫົວໃຈ. ອັນນີ້ມີສະຖານີ BRT ຢູ່ນີ້ນຳເນາະທຸກຄົນເນາະ, ຫຼາຍຄົນໜ້າຈະຮູ້ລະ. ຢູ່ຕົວນັ້ນເປັນສະຖານີ BRT ເດ້. ນີ້ຢູ່ຫັ້ນ ສະຖານີ BRT ຕົວນັ້ນ. ຖ້າເຮົາເບິ່ງນ້ຳພຸນີ້ປິ່ນໄປໃສ່ອັນນ່າ ສຳນັກງານນາຍົກນີ້. ອ້ ໃກ້ຊິໝົດລະ. ຈັນເມືອງຄົນຍິ່ງງາມ ດວງໃຈຝັນໃຝ່ສິນທຳ. ຂອງລຳເມືອງລາວ ມ່ວນຊື່ນກ່ຽວກັນ. ພະເຈົ້າ ສົ່ງສັນຍານຄວາມໝາຍ. ນີ້ເຂົາເຈົ້າມາ ເຂົາເຈົ້າກໍຖ່າຍຮູບຖ່າຍຫຍັງ. ຊິພາມາເບິ່ງບັນຍາກາດສົດໆຢູ່ນີ້. ບັນຍາກາດເຂົາເຈົ້າມາຖ່າຍຮູບເນາະ. ເອີ ເພງຕໍ່ໄປບາດນີ້. ໄດ້ ໄດ້. ບ້ານນາມີເຂົ້າມີປາ. ຍ່າງອອກໄປທາງຊົນພຸ້ນນັ້ນລະບາດນີ້ ທາງຫຼັງເຮົາ ອໍ ນ້ຳ. ຮູ້ແລ້ວວ່ານ້ອງເອີຍ ມາຫົວໃຈຂະຫຍາຍບ້ານແປງເມືອງ. ບັນຍາກາດສົດໆ ທຸກຄົນເອີຍ ພາທຸກທ່ານມາເບິ່ງເນາະ ອັບເດດ ເຮົາກໍອັບເດດເລື້ອຍໆຫັ້ນແຫຼະ. ຊ່ວງນີ້ເຂົາເຈົ້າມາຖ່າຍຮູບງາມເນາະ ເພິ່ນໃສ່ທຸງໃສ່ຫຍັງອັນນີ້. ເຢັນສະບາຍ ສະບາຍສະໜາ. ດຽວເຮົາປິ່ນກ້ອງໄປທາງນັ້ນ ເບື້ອງນັ້ນກ່ອນ. ເຮົາມາເບິ່ງທາງນີ້ບາດນີ້. ນີ້ເຂົາເຈົ້າມາກໍຖ່າຍຮູບຖ່າຍຫຍັງ. ວຽງຈັນບ້ານເຮົາໃນຍາມແລງ. ນັກຖ່າຍຮູບມັນຈະມີປ້າຍເດ້ ມີເບີເດ້ ມັນຈັດລະບຽບໃໝ່ ມັນມີເບີແບບນັ້ນ. ຢູ່ສວນເຈົ້າອະນຸວົງມັນບໍ່ມີແລ້ວເນາະ ຢູ່ສວນເຈົ້າອະນຸວົງ. ແຕ່ກ່ອນມີຊ່າງພາບໃຫຍ່ຢູ່ຫັ້ນ ແຕ່ຍາມນີ້ເຮົາບໍ່ເຫັນມີລະ. ປະຕູໄຊຊ່ວງວັນຊາດທີ 2 ທັນວາເນາະ. ສຽງລົດຜູ້ແທນ ສຽງລົດນັກກິລາບໍ? ໂອ້ BRT ແລ່ນແນ່ວະ. ມາທາງນັ້ນລົດສຸກເສີນ ລົດກູ້ໄພຕິ. ໂອ້ ມາທາງລົດ ລົດກູ້ໄພເນາະ ມາພຸ້ນ. ກູ້ໄພ. ໂອ້ ທາງນີ້ເຂົາໝົດ. ໂອ້ ເຮົາມາທ່ຽວທາງນີ້ກ່ອນ. ບໍ່ຮູ້ວ່າມັນແຈ້ງບໍ່ນີ້ ເຮົາເປີດເປັນອັນນີ້. ກຶບ ໂອ້ ທາງນັ້ນເພິ່ນກໍໃສ່ຖົງຄືກັນເນາະ. ຄິດວ່າບໍ່ໃສ່ ດຽວຍ່າງໄປທາງນັ້ນອີກ. ເມື່ອກີ້ເຮົາຍ່າງໄປທາງນີ້ມາລະ ທາງໂຊນເບື້ອງນີ້ເນາະ. ໂອ້ ເບື້ອງນີ້ໄປ ເປັນແບບນັ້ນເລີຍທຸກຄົນ. ອ້ອມກ້າວເດີນໄປ ເຮົາໄປທາງນີ້ບັດນີ້. ໂອ້ ຄລິບນີ້ຮູ້ສຶກວ່າເຮົາເປີດອັນນ່າ ໃສ່ໜ້າເຮົາຫຼາຍທຸກຄົນ. ເປີດການມອງເຫັນໃຫ້ອັນນ່າ ຢູທູບເນາະ. ບາງຄົນ FC ເພິ່ນເວົ້າເດ້ວ່າ ໂອ້ ປິ່ນມາໃສ່ແຕ່ອັນນ່າ ໜ້າຕົວເອງບໍ່ ແມ່ນຫຍັງປະມານນີ້ຫັ້ນນະ. ຕ້ອງຂໍໂທດຫຼາຍໆເນາະ. ຂອບໃຈທຸກທ່ານທີ່ຄອມເມັນເນາະ. ຖ້າເພິ່ນບໍ່ຄອມເມັນ ເຮົາກໍບໍ່ຮູ້ຈຸດອ່ອນຂອງເຮົາ. ເຮົາອ່ານທຸກຄອມເມັນເນາະ. ໂອ້ ເພິ່ນປະດັບປະດາໃສ່ຖົງແບບນີ້ ຖ້າມາຕອນສວຍນີ້ຄືຊິງາມອີກແບບໜຶ່ງໄດ໋ທຸກຄົນ. ນີ້ເຮົາມາກາງຄືນລະ ເຮົາມາກໍງາມອີກແບບໜຶ່ງເນາະ. ກາງຄືນກໍງາມອີກແບບໜຶ່ງ ມື້ສວຍກໍງາມອີກແບບໜຶ່ງ. ຕ່າງດຽວ ບັນຍາກາດຕ່າງດຽວ. ນີ້ເພິ່ນກໍໃສ່ຖົງຍາວມາພີ້ເລີຍ ອັນນີ້ໃສ່ລັດ ຊ່ວງວັນຊາດ 2 ທັນວາ. ນີ້ສາມາດນັ່ງກິນກາຟອກກາເຟຢູ່ນີ້ ກາຟອກກາເຟ ມີນ້ຳມີຫຍັງຢູ່ນີ້ ເຂົ້າຕົ້ມຂະໜົມມີ ໄອຕອກໄອຕິມ ມີຫຍັງປະມານນີ້ຮະ. ເຮົາມາທາງນີ້ ມາທາງໜ້ານີ້ລະຊິໄດ້ປິດຄລິບແລ້ວໄດ້ມາທາງນີ້ເນາະ. ໄວ້ພົບກັນໃໝ່ຄລິບຕໍ່ໄປ. ໂອ້ ມາໂຊນນີ້ມີນ້ຳພຸແບບນີ້ຄືດຽວ. ສຽງຄຸຍສຽງແຄນ ນີ້ ອັນນີ້ເຂົາຍັງມີແບບນີ້. ເບື້ອງນັ້ນພຸ້ນຈະເປັນຖະໜົນໄກສອນພົມວິຫານ. ປ້ອນຈຳປາເຈົ້າໂສພາສົດໃສ ຊຶ້ງສຽງຂອງແມ່ເອີຍ. ນີ້ເບື້ອງຂອງສັນຕິພາບອັນນີ້. ເບື້ອງນີ້ໄປຊື່ພຸ້ນ ຖະໜົນໄກສອນ ພົມວິຫານ. ນີ້ເພິ່ນກໍເຮັດແລ້ວຫຼາຍແລ້ວນີ້ ບ່ອນຕຶກໂຮງແຮມສູງໆ ຫ້າຊັ້ນໝົດນີ້ ກຳລັງເຮັດຢູ່ເນາະ. ໂຕນີ້ຈະມີຫວຽດນາມ ມີລາວ ແລ້ວມີຝຣັ່ງເສດ ສາມຊາດ. ໂອ້ ເພິ່ນເຮັດໃສ່ສະໄຕລວມມິດ ໃຈກາງເມືອງ. ສຽງແຄນຍາວລາວເອີຍກ້າວໄປ. ນີ້ມາວິວນີ້ປະມານນີ້ເລີຍທຸກຄົນ. ປະມານນີ້ລະບໍທຸກຄົນ ຄລິບນີ້ເນາະ ຍາວສົມຄວນລະ. ໂອ້ ໄດ້ບໍ່ຊົ່ວໂມງໜຶ່ງ ເຮົາເປີດມານີ້. ເຫັນໄດ້ຫົວໃຈບໍ່ລືມ. ເອົາ ຄລິບນີ້ປະມານນີ້ຊະເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມເນາະ. ເອົາໄວ້ພົບກັນໃໝ່ຄລິບວິດີໂອຖັດໄປທຸກຄົນເນາະ. ຂອບໃຈ ສະບາຍດີ.